ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ ກຳລັງຊິເລົ່າເລື່ອງຜີ ມາຖືກຈັງຫວະຂະໜາດ ໄດ້ຍິນສຽງຄົນຕ່ອຍໝາກມ່ວງເນາະ ຢູ່ເຮືອນຮ້າງພຸ້ນນະ ເປັນຖຽງນາຮ້າງແຫຼະ ໄດ້ຍິນຈົນຕົກໃຈ. ຕອນນີ້ກໍເວລາປະມານນີ້ແຫຼະ 6 ໂມງເນາະທຸກຄົນ 6 ໂມງເຢັນ. ແຮ່ງບັນຍາກາດຢູ່ນາ ແຮ່ງເບິ່ງໃນກ້ອງນີ້ຄືແຈ້ງເລີຍ ແຕ່ແນມໄປທາງຂ້າງນີ້ຮູ້ສຶກວ່າມັນມືດໆເບິດແລ້ວນະ. ອາຍຸນກໍຮູ້ສຶກຢ້ານເນາະ ຍອມຮັບວ່າຕົວເອງເປັນຄົນຂີ້ຢ້ານແຫຼະຊ່ວງນີ້ ບໍ່ແມ່ນຊ່ວງນີ້ເນາະ ຢ້ານມາຕະຫຼອດແຫຼະ. ແຮ່ງມາເລົ່າເລື່ອງຜີອີກ ແຮ່ງນາແຫ່ງນີ້ແຮ່ງມີປະຫວັດເນາະແຖວນີ້ ຄືທາງຫຼັງອາຍຸນຫັ້ນ ບ່ອນທີ່ອາຍຸນຢ້ານທີ່ສຸດເນາະ ບໍ່ກ້າໄປຈອດລົດຢູ່ບ່ອນຫັ້ນ ເຊິ່ງວ່າບ່ອນຫັ້ນນະເປັນບ່ອນຈອດລົດ ແຕ່ວ່າອາຍຸນບໍ່ກ້າໄປ. ມັນເປັນນ້ຳສ້າງ ນ້ຳສ້າງສາມບໍ່ ນ້ຳສ້າງທີ່ວ່າຕະຫຼອດແລ້ງຕະຫຼອດຝົນເລີຍນະ ແບບບໍ່ແຫ້ງແລ້ງ. ແລ້ວຊາວບ້ານເຂົາກໍເລົ່າມີປະຫວັດຢູ່ຕະຫຼອດເນາະ ແລ້ວກໍມີເຮືອນຮ້າງ ເຄີຍເປັນເຮືອນອາຈານຢູ່ ແຕ່ເຂົາຢູ່ບໍ່ໄດ້ເນາະ ແລ້ວເຂົາກໍຍ້າຍໜີ. ແລ້ວນາແຫ່ງນີ້ນີ້ ຄົນບ້ານນີ້ເຂົາບໍ່ກ້າມາເຮັດເນາະ ມີແຕ່ວ່າຄົນບ່ອນອື່ນເຂົາຈຶ່ງເຮັດໄດ້ຫັ້ນນະ. ເບິ່ງອາຍຸນຈອດລົດຈັກ ບໍ່ຮູ້ວ່າທຸກຄົນແນມເຫັນຫຼືບໍ່ເນາະ ໄປຈອດບ່ອນຫັ້ນ ແລ້ວກໍທຽນເວົ້າ ທຸກຄົນແນມເຫັນບໍ່ ເຫັນບໍ່ສັງກະສີ ມັນມີກົກໝາກມ່ວງຢູ່ຫັ້ນເນາະ ເຂົາເຈົ້າຜາດໝາກມ່ວງຢູ່. ບາງເທື່ອກໍອາດຈະບໍ່ມີຫຍັງດອກເນາະ ແຕ່ວ່າອາຍຸນຄິດໄປເອງ. ກຳລັງຊິເລົ່າເລື່ອງກໍມາໄດ້ຈັງຫວະ ຂໍອະໄພເນາະທຸກຄົນ. ດຽວມາຟັງເລື່ອງຕໍ່ກັນເລີຍເນາະ. ສຳລັບເລື່ອງອາຍຸນຈະມາເລົ່າໃນຄລິບນີ້ກໍເປັນເລື່ອງກ່ຽວກັບເຫດການທີ່ຢູ່ໃນປ່າເນາະ ເຫດການຫຼອນໆເນີ້ຍທຸກຄົນ ທີ່ວ່ານາຍພານເຂົາໄປລ່າສັດຢູ່ໃນປ່າ ແລ້ວກໍໄດ້ເກີດເຫດການ ເຊິ່ງວ່າເປັນຕາຢ້ານເນາະທຸກຄົນ. ດຽວມາຟັງນຳກັນ ເປັນເລື່ອງລາວຂອງ FC ເນາະ ຢູ່ທາງສະຫວັນນະເຂດ. ວ່າເລື່ອງນີ້ຊິວ່າເລື່ອງລາວຕຳນານກໍວ່າໄດ້ເນາະ ເພາະວ່າເກີດຂຶ້ນມາຫຼາຍສິບປີແລ້ວເນາະ. ຍ້ອນໄປສະໄໝນັ້ນຫັ້ນ ນະໝູ່ບ້ານແຫ່ງໜຶ່ງເນາະ ມີນາຍພານສອງຄົນ ເປັນນາຍພານລຸ້ນໃຫຍ່ກັບລຸ້ນນ້ອຍເນາະ. ລຸ້ນໃຫຍ່ກໍຄືອາວຸໂສແຫຼະ ຫຼືວ່າອາຍຸຫຼາຍເນາະ ແລ້ວກໍນາຍພານໜຸ່ມ ເຊິ່ງວ່າເປັນລູກເອື້ອຍລູກນ້ອງ ຫຼືວ່າຍາດຕິພີ່ນ້ອງກັນ. ທັງສອງຄົນກໍໄດ້ຊວນກັນເຂົ້າໄປລ່າສັດຢູ່ໃນປ່າເນາະ. ກໍຄືເຄີຍໄປປົກກະຕິແຫຼະເນາະ ຍາມແລ້ວໄຮ່ແລ້ວນາ ເຂົາກໍຊວນກັນໄປລ່າສັດຢູ່ເປັນປະຈຳ. ບາງເທື່ອກໍໝານໆແດ່ ກໍໄດ້ໝູປ່າ ໄດ້ຟານ ຫຼືວ່າໄດ້ລຽງຜາເນາະ ໄດ້ເມີຍ ໄດ້ຫຍັງ ກໍໄດ້ສັດປ່າໂຕໃຫຍ່ວ່າຊັ້ນຊະ. ຄັນບໍ່ໝານກໍໄດ້ນົກໄດ້ໜູ ກໍໄດ້ສັດຕິດໄມ້ຕິດມືມາຕະຫຼອດດອກ. ມື້ນັ້ນກໍຊວນກັນໄປເນາະ ແລ້ວກໍເວົ້າກັບລູກກັບເມຍວ່າ ຊິໄປນອນປ່າຈັກສອງສາມຄືນນີ້ແຫຼະ. ຄັນວ່າໝານກໍຊິໄດ້ລົງມາໄວ ເພາະວ່ານາຍພານອາວຸໂສນັ້ນ ລາວໄປຍ່າງປ່າຜູ້ດຽວ ແລ້ວກໍເຫັນຮອຍຕີນຂອງໝູປ່າເນາະ ເຊິ່ງວ່າໝູປ່າແບບຈຳນວນຫຼາຍເລີຍແຫຼະ ຮອຍຕີນບັກໃຫຍ່ບັກໃຫຍ່ ແລ້ວກໍມີຮອຍຕີນນ້ອຍແດ່ ອາດຈະເປັນໄປໄດ້ວ່າຄອບຄົວໜຶ່ງນະ ຝູງໜຶ່ງໂລດ ບໍ່ຕ່ຳກວ່າ 20 ຫຼື 30 ໂຕເນາະ ເປັນໝູຝູງໃຫຍ່ ມັນໄປນຳກັນ ມັນລົງມາກິນໝາກບົກຊ່ວງນັ້ນ. ບາດນີ້ລາວກໍເລີຍຊວນກັນໄປພົກນີ້ແຫຼະ ໄປກະໄປສອງຄົນ ຄົນທີ່ເຄີຍໄປນຳກັນເນາະ ຮູ້ໃຈກໍຄືຫຼານລາວແຫຼະ ກຽມເຂົ້າປາອາຫານ ຢາສູບຢາເສັ້ນເນາະ ກໍເດີນທາງເຂົ້າໄປໃນປ່າ. ເຂົ້າໄປກໍຍ່າງໄປຮອດປ່າແຫ່ງນັ້ນເນາະ ກໍໄປພົກ ຫຼືໄປເຝົ້າເນາະ ຢູ່ບ່ອນກົກໝາກບົກ ບ່ອນທີ່ວ່າເຫັນຮອຍໝູປ່າມັນມາກິນ. ແລ້ວກໍຊິວ່າຂັດຫ້າງກໍບໍ່ແມ່ນຂັດຫ້າງດອກເນາະ ຂຶ້ນໄປເທິງ ປີນຂຶ້ນໄປເທິງກົກໄມ້ ແລ້ວກໍຜູກອູ່ເອົາ ຜູກອູ່ ແລ້ວກໍເຝົ້າເນາະ ເບິ່ງຈອບເບິ່ງພົກເບິ່ງ ແລ້ວນັ່ງເບິດຄືນແລ້ວວ່າ ບໍ່ເຫັນຮອຍໝູມາກິນ ບໍ່ໄດ້ຍິນສຽງ ບໍ່ໄດ້ຫຍັງນະ ບໍ່ເຫັນມັນມາກິນ. ກາງເວັນນັ່ງຈົນຮອດສວຍລະ ກໍບໍ່ເຫັນມັນອອກມາຫາກິນເນາະ ຄືວ່າມັນບໍ່ມາກາງຄືນ ມັນຊິມາກາງເວັນກໍບໍ່ເຫັນ ກໍເລີຍຕັດສິນໃຈນຳຮອຍມັນເຂົ້າໄປເນາະ ຮອຍເກົ່າມັນແຫຼະ ນຳເຂົ້າໄປ ເຂົ້າໄປ ເຂົ້າໄປໃນປ່າເລິກລະບາດນີ້. ປ່າໂຕນັ້ນເຊິ່ງວ່າເປັນປ່າທີ່ວ່າເຂົາເລົ່າລືກັນວ່າ ຊາວບ້ານທີ່ວ່າໄປຫາຄວາຍເນາະ ຫາຄວາຍຫາງົວ ເຂົາປ່ອຍລ້ຽງນຳ ປ່ານຳດົງນະ ມັນໄປ ເຂົ້າໄປແລ້ວບາດນີ້ ໄປແລ້ວກໍແບບວ່າບໍ່ກັບອອກມາເລີຍນະ ເຫັນແຕ່ງົວຄວາຍອອກມາ ແຕ່ວ່າຄົນຫັ້ນແມ່ນຕາຍຢູ່ໃນປ່າເລີຍ. ເຂົາກໍໄປຫາ ໄປຫາຈັ່ງໃດກໍຫາບໍ່ເຫັນເນາະ ແບບສາບສູນໄປເລີຍນະ. ເຂົາຫາບໍ່ເຫັນແລ້ວ ເຂົາຈົນທຳບຸນໃຫ້ ຄິດວ່າຕາຍແລ້ວແຫຼະ ອັນວ່າຜູ້ໄປນຳຫາຄວາຍໂຕນັ້ນ. ມາບາດນີ້ ນາຍພານອາວຸໂສຮູ້ແລ້ວເຖິງແບບວ່າປະຫວັດພູເຂົາແຫ່ງນັ້ນນະ ແຕ່ວ່າພານໜຸ່ມບໍ່ຮູ້ ລາວກໍບໍ່ເວົ້າໃຫ້ຟັງດອກ ຢູ່ໃນປ່າ ຢ້ານຊິພາກັນຢ້ານຫຍັງຫັ້ນນະ. ກໍເລີຍຕັດສິນໃຈນຳຮອຍໝູປ່ານັ້ນໄປແຫຼະ ເພາະວ່າຕັ້ງໃຈແລ້ວເດ້ ຕັ້ງໃຈຊິມາລ່າມັນແລ້ວ ຕ້ອງເອົາໃຫ້ໄດ້ນະ ຄວາມໝາຍ. ກໍນຳໄປ ນຳໄປເນາະ ກໍເຫັນຮອຍມັນໄປລະ ນຳໄປ ນຳໄປຕາມສັນຊາດຕະຍານຂອງນາຍພານທີ່ວ່າມີປະສົບການນະ. ເຂົ້າໄປໃນປ່ານັ້ນຈົນມືດ ຄ່ຳມືດແບບບໍ່ຮູ້ໂຕໂລດນະ ຈົນແບບວ່າ ແບບເຂົ້າໄປໃນປ່າດົງດິບຊື້ນເນາະ ແບບມັນອຶມຄຶມໝົດນະ ກົກໄມ້ມັນຫຼາຍ ມັນໃຫຍ່ເນາະ. ແບບວ່າດ້ວຍຄວາມທີ່ວ່າໂຟກັສຕັ້ງແຕ່ກັບຮອຍສັດຫັ້ນບໍ ແບບລືມເບິ່ງໂມງ ລືມເບິ່ງເວລານະ. ດ້ວຍຄວາມທີ່ວ່າເວລາໂມງກໍບໍ່ມີດອກ ມີແຕ່ຕວງເອົານະວ່າຈັກໂມງ ຈັກໂມງ. ແຕ່ວ່າມັນກໍຄ່ຳແລ້ວ ມັນໃກ້ຊິຄ່ຳແລ້ວ ກໍເລີຍຕັດສິນໃຈວ່ານອນໃນປ່າແຫ່ງນັ້ນ. ກໍດັງໄຟເນາະ ຫຸງເຂົ້າ ນອນໃກ້ກັບແຫຼ່ງນ້ຳແລ້ວ ຫຸງເຂົ້າ ກໍອາບນ້ຳກິນເຂົ້າຫຍັງລຽບຮ້ອຍ ກໍເຂົ້ານອນ. ເຂົ້ານອນບັນຍາກາດກໍເປັນງຽບໆເນາະ ບັນຍາກາດງຽບໆ ແບບສຽງນົກສຽງໜູນັ້ນກໍແບບວ່າ ຕອນຫົວຄ່ຳມັນມີດອກ ແຕ່ວ່າມາເດິກໆແລ້ວມັນງຽບ ມັນງຽບຊີ້. ນາຍພານກໍເລີຍນອນບໍ່ຫຼັບເນາະ ຮູ້ສຶກໃຈຄໍບໍ່ຄ່ອຍດີນະ ກໍເລີຍມາສຸມໄຟ ແລ້ວກໍເວົ້າກັນວ່າ ຫຍັງກໍຢ່າ ໃຫ້ມີສະຕິໃນຄືນນີ້ ໃຫ້ມີສະຕິ ແລ້ວກໍສູບຢາເນາະ ນັ່ງຖືປືນ ກອດປືນ. ບັດໜຶ່ງຫັ້ນ ນາຍພານໄດ້ຍິນສຽງໝູປ່າເນາະ ເປັນສຽງໝູປ່າ ແບບມັນຮ້ອງມັນຫຍັງນະ ຄືຈັ່ງວ່າມັນຫັ້ນກຳລັງເດີນທາງຊິມາທາງພວກເພິ່ນນັ້ນແຫຼະ. ກໍເລີຍກຽມປືນ ກຽມປືນ ກຽມພ້ອມນະ. ຟັງໄປຟັງມາ ຄືຈັ່ງວ່າໝູປ່ານະມັນອ້ອມ ແບບຄືວ່າມັນຮູ້ວ່າພວກເພິ່ນຢູ່ນະ ແລ້ວມັນອ້ອມໄປທາງອື່ນນະ ສຽງມັນຄ່ອຍເບົາ ແລ້ວກໍຫ່າງອອກໄປ ຫ່າງອອກໄປ. ດ້ວຍຄວາມທີ່ວ່າຢາກໄດ້ໝູປ່າຝູງນັ້ນຫັ້ນ ກໍນຳເນາະ ພາກັນລຸກນຳອອກຈາກແຄມ ຕິດຕາມໝູປ່ານັ້ນໄປ. ຕິດຕາມ ບາດນີ້ເຫັນ ສ່ອງໄຟໃສ່ແລ້ວເຫັນໝູປ່າແລ້ວ ເຫັນເປັນຝູງຢູ່ ຫຼາຍຂະໜາດນັ້ນໝູປ່ານະ ຈົນນັບບໍ່ໄດ້ວ່າຈັກໂຕແຫຼະ ປະມານຫຼາຍເລີຍແຫຼະ 20 30 ບໍ ຝູງໃຫຍ່ເລີຍແຫຼະ. ບາດນີ້ບອກຫຼານຫັ້ນ ຖ້າຢູ່ນີ້ເດີ ຖ້າຢູ່ນີ້ ທັງພານອາວຸໂສຫັ້ນ ຫຼືວ່າພານແດງຫັ້ນ ລາວຊິໄປອີກຂ້າງໜຶ່ງ ໄປລັດໜ້າມັນຫັ້ນນະ ຊິໄປລັດທາງໜ້າ ຍິງຫາບ່ອນທີ່ວ່າເໝາະສົມ ຊິຍິງ ເລືອກເອົາໂຕໃຫຍ່ໆ. ບອກຫຼານຫັ້ນ ຖ້າຢູ່ນີ້ແຫຼະວ່າຊັ້ນ. ລາວກໍໄປເນາະ ໄປບາດນີ້ກຳລັງຊິຍິງ ຊິຍິງໝູໂຕນັ້ນ ໄດ້ທີ່ໄດ້ຈັງຫວະແລ້ວ ກຳລັງຊິກົດຍິງ ບາດນີ້ປືນຍິງບໍ່ແຕກ ປືນມັນຍິງບໍ່ອອກ ຍິງບໍ່ໄດ້ ຍິງບໍ່ໄດ້. ບາດນີ້ກໍເບິ່ງແລ້ວເນາະ ເອົາປືນມາເບິ່ງ ມາເບິ່ງ ມາເຊັກອາການປືນວ່າມັນເປັນແນວໃດແນວໃດຫັ້ນນະ. ມາເຊັກ ຍິງບາດສອງ ຍິງຈັ່ງໃດກໍບໍ່ແຕກ ບໍ່ແຕກ ກໍເລີຍກັບໄປຫາຫຼານຊາຍ ຊິໄປເອົາປືນນຳຫຼານຊາຍ ໄປເອົາປືນນຳພານຂຽວຫັ້ນແຫຼະ. ກັບໄປກໍປາກົດວ່າບໍ່ເຫັນພານຂຽວແລ້ວ ບໍ່ເຫັນພານຂຽວ ຊິເອີ້ນດັງກໍຢ້ານໝູນະມັນຕື່ນນະ ວ່າຊິເອີ້ນວ່າ ໄປຢູ່ໃສ ໄປໃສນະ ຊິເອີ້ນດັງກໍເອີ້ນບໍ່ໄດ້. ບາດນີ້ກໍເລີຍ ອັນນັ້ນ ກັບໄປບ່ອນແຄມ ກັບໄປບ່ອນແຄມ ຄິດວ່າພານຂຽວຄືຊິກັບໄປແຄມບໍ່ນະ. ກັບໄປແຄມບາດນີ້ກໍບໍ່ເຫັນພານຂຽວເນາະ ບໍ່ເຫັນ ບໍ່ເຫັນກໍບໍ່ຮູ້ຊິເອີ້ນ ບໍ່ຮູ້ຊິໄປນຳຫາບ່ອນໃດແລ້ວ ກໍເລີຍຕັດສິນໃຈນັ່ງຖ້າ ສູບຢານັ່ງຖ້າ. ຜ່ານໄປປະມານເຄິ່ງຊົ່ວໂມງແລ້ວວ່າ ສັກພັກໜຶ່ງແລ້ວໄດ້ຍິນສຽງປືນແຕກ ໄດ້ຍິນສຽງປືນແຕກ ປຶ້ມ ໂລດ. ມີຄົນທຸກຄົນ ໄດ້ຍິນສຽງປືນແຕກ ບາດນີ້ມີຄົນໄປຫາກິນ. ແຕ່ຂ້ອຍຢຸດກ່ອນເນາະ. ໄປທາງໃດ? ເຂົາໄປຍ່າງຂຽດທຸກຄົນ. ເຊິ່ງວ່າໃນກ້ອງນີ້ຄືເບິ່ງຄືແຈ້ງເລີຍ ແຕ່ຕົວຈິງແລ້ວມືດເນາະ. ຊາວບ້ານເລີ່ມໄປຫາຍ່າງຂຽດແລ້ວ. ບາດນີ້ກະນັ່ງເຝົ້າເນາະ ໄດ້ຍິນສຽງປືນແຕກ ໄດ້ຍິນສຽງປືນແຕກ ກະຖ້າດົນເຕີບແລ້ວ ຄິດວ່າ ຄືຊິຍິງໝູປ່າໂຕນັ້ນແຫຼະ. ຖ້າດົນເຕີບລາວວ່າ ນັ່ງຖ້າຈົນສູບຢາເບິດເປັນກອກສອງກອກ ແລ້ວກໍບໍ່ເຫັນມາ ບໍ່ເຫັນມາ ຊິໄປນຳກໍບໍ່ຢາກຊິໄປນຳຫາລາວເນາະ ກາງຄືນເດ້ ກໍເລີຍເຝົ້າ ນັ່ງເຝົ້າຢູ່ຫັ້ນ ຈົນແຈ້ງ ຈົນໄກ່ປ່າຂັນແຈ້ງ ແຈ້ງແລ້ວກໍເລີຍໄປເອີ້ນຫາ ໄປເອີ້ນຫາຫຼານເພິ່ນຫັ້ນແຫຼະ ເອີ້ນຫາພານຂຽວຫັ້ນແຫຼະ ເອີ້ນຫາ ຮ້ອງຫາ ເອີ້ນດົນເຕີບເດ້. ບາດນີ້ຈັ່ງວ່າໄປເຫັນພານຂຽວຫັ້ນ ນັ່ງແບບວ່າເອົາມືນີ້ງຸ້ມໜ້າໄວ້ ນັ່ງເອົາມືງຸ້ມໜ້າໄວ້ ປືນນັ້ນຢູ່ທາງຂ້າງ ປືນ ນັ່ງເອົາມືງຸ້ມໜ້າໄວ້ແບບຄືຄົນໄຂ້ນີ້ນະ ແບບຄືຄົນ ລັກສະນະວ່າຄືຄົນໄຂ້ ຄືຄົນປ່ວຍນະ ແບບເວົ້າບໍ່ຮູ້ເລື່ອງນະ ເວົ້າບໍ່ຮູ້ເລື່ອງ ແບບຄາງ ອື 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 ແບບສ່າຍໜ້າ ລັກສະນະເປັນຈັ່ງຊັ້ນແຫຼະ ຄືຈັ່ງວ່າເພິ່ນຕື່ນຕົກໃຈຫຍັງຈັກຢ່າງນີ້ແຫຼະ. ບາດນີ້ລາວກໍປຸກເນາະ ລາວກໍເອີ້ນເອົາ ປຸກເອົາ ເອີ້ນເອົາ ໃຫ້ໄດ້ສະຕິນະ. ພານຂຽວນັ້ນກໍມີແຕ່ ອື ອື ສ່າຍໜ້າຢ້ານຢ່າງດຽວ. ລາວກໍເລີຍ ໂອ້ຍ ເປັນຈັ່ງຊີ້ບໍ່ເຂົ້າທ່າແລ້ວວ່າຊັ້ນ ຈັກຊິໄປເຈີອີ່ສັງມາ. ລາວກໍເລີຍຍົກມືເນາະ ພານແດງນະ ຍົກມືແບບເວົ້າກັບຜີປ່າຜີດົງຫັ້ນແຫຼະ ຫຼືວ່າເຈົ້າຖິ່ນເຈົ້າຖານເນາະ ວ່າ ຖ້າວ່າພວກຂ້ານ້ອຍມາລ່ວງເກີນອັນໃດກໍໃຫ້ອະໂຫສິກຳແຫຼະ ບໍ່ໃຫ້ຖືສາ ບໍ່ໃຫ້ຫຍັງແຫຼະ. ລາວກໍເວົ້າໄປຕ່າງໆນານາແຫຼະ ກໍເວົ້າໄປໃນສິ່ງທີ່ຄວນເວົ້າຫັ້ນແຫຼະ ອາຍຸນກໍບໍ່ຊ່າງຊິວ່າເນາະ. ບາດນີ້ລາວກໍເອົາພານຂຽວຫັ້ນ ຈູງແຂນພານຂຽວນະ ກັບມາແຄມເນາະ. ອັນເວົ້າຫັ້ນບໍ່ຮູ້ຄວາມຄົນແຫຼະ ເວລາປ່ອຍມືເພິ່ນນີ້ເນາະ ເພິ່ນກໍຢືນຢູ່ຫັ້ນແຫຼະ ຕ້ອງໄດ້ດຶງແຂນເພິ່ນ ຈູງແຂນເພິ່ນມານຳ. ບາດນີ້ກໍມາສ່ວຍໜ້າ ຕັ້ງໃຫ້ເພິ່ນກິນນ້ຳ ສ່ວຍໜ້າ ຕົບໜ້າໃຫ້ໄດ້ສະຕິນະ ກໍເວົ້າບໍ່ຮູ້ເລື່ອງແບບ ສາຍຕານີ້ລັອກແລັກ ລັອກແລັກ ລັກສະນະຄືຄົນຫຼອນຢາກໍປານນັ້ນຫັ້ນນະ ຄືເຮົາເຫັນແບບວ່າຄົນບ້າຄົນຫຍັງຫັ້ນແຫຼະ ແບບເສຍສະຕິໄປເລີຍ. ລາວກໍ ໂອ້ຍ ບໍ່ເຂົ້າທ່າແລ້ວ ເກັບເຄື່ອງເກັບຂອງ ແລ້ວກໍພາກັນລົງມາເນາະ. ລົງມາກໍແບບພໍ່ຈູງແຂນລູກໂລດ ຈູງແຂນກັນມາອີກເດ້ ຈູງແຂນກັນມາ. ບາດນີ້ທາງມັນກໍຂຶ້ນຫີນປີນພູ ມັນກໍລຳບາກເນາະ ລາວກໍເລີຍຕັດເອົາເຄືອໄມ້ ຕັດເຄືອໄມ້ແລ້ວກໍມັດໃສ່ແອວ ມັດໃສ່ແອວຂອງລາວ ແລ້ວກໍມັດໃສ່ແອວຂອງພານຂຽວນະ ແລ້ວກໍພາລົງມາບ້ານເນາະ. ລົງມາບ້ານ ບາດນີ້ຊາວບ້ານເຂົາເຫັນນະວ່າ ເອົ້າ ສະມາຜູກກັນມາແນວນັ້ນນະ ສະມາຜູກມາແບບຜູກສັດມາແທ້ນະ ເຂົາກໍເວົ້າ ມາກໍ ເຂົາກໍເລົ່າ ພານແດງກໍເລົ່າໃຫ້ຊາວບ້ານຟັງ ຄືເຫັນ ເລົ່າໃຫ້ລູກໃຫ້ເມຍຂອງພານຂຽວນີ້ຟັງວ່າ ເຫດການມັນເປັນແນວນັ້ນແນວນັ້ນ ບໍ່ຮູ້ວ່າເພິ່ນໄປເຈີຫຍັງມາ ແລ້ວບໍ່ຮູ້ວ່າອີ່ຫຍັງເກີດຂຶ້ນກັບເພິ່ນຫັ້ນນະ ຫາກກໍເລົ່າເຫດການໃຫ້ຟັງແຫຼະ. ຊາວບ້ານເຂົາກໍເລີຍເວົ້າໄປວ່າ ໂອ້ ຜີປ່າຜີດົງ ມັນມາເຮັດ ມັນມາຫຼອກບໍ ຫຼືວ່າເຮັດໃຫ້ເສຍສະຕິ ມັນມາແຕະມາຕອງ ເຂົາກໍເວົ້າລືກັນໄປຕ່າງໆນານາແຫຼະ. ເພາະວ່າໃນພູແຫ່ງນັ້ນເປັນພູທີ່ວ່າມັນບໍ່ຄ່ອຍມີໃຜກ້າໄປນະ ເປັນພູອາຖັນເນາະ. ຄືມີອາຍຸນເວົ້າແລ້ວວ່າ ມີຊາວບ້ານທີ່ວ່າໄປນຳຫາຄວາຍຫາງົວ ເຂົາກໍຫາຍສາບສູນໄປເລີຍໃນປ່າແຫ່ງນັ້ນຫັ້ນນະ. ແລ້ວບຸນເພິ່ນຍັງມີໄດ໋ ວ່າເພິ່ນຍັງມີຊີວິດລອດກັບມາໄດ້ຫັ້ນນະ. ບາດນີ້ເຂົາກໍມາປົວເອົາເນາະ ເອົາໄປປົວ ໄປເບິ່ງນຳຄູບາອາຈານ ແຕ່ລະບ່ອນກໍວ່າ ຜີປ່າຜີດົງນີ້ແຫຼະ ແຕະຕ້ອງ ຫຼືວ່າສັ່ງສອນເນາະ ແບບເພິ່ນບໍ່ໃຫ້ຍິງລູກຫຼານເພິ່ນຫັ້ນນະ ເພິ່ນບໍ່ໃຫ້ເອົາສັດໃນປ່າແຫ່ງນີ້ນະ ເພິ່ນບໍ່ໃຫ້ລ່າສັດໃນປ່າແຫ່ງນີ້ ຄວາມໝາຍວ່າເພິ່ນປົກປ້ອງນະ. ອີກຢ່າງຜູ້ຈະເຂົ້າມາກໍບໍ່ຖືກບໍ່ຕ້ອງເນາະ ແບບບໍ່ໄດ້ຂໍຂະມາລາໂທດ ຫຼືວ່າເປັນບ່ອນທີ່ແຂງຫັ້ນແຫຼະ ເພິ່ນບໍ່ໃຫ້ເອົາລູກຫຼານເພິ່ນວ່າຊັ້ນ. ແຕ່ວ່ານາຍພານຜູ້ນີ້ ນາຍພານຂຽວນີ້ ເພິ່ນຊິຍິງເອົາຫັ້ນນະ ກໍເລີຍວ່າ ແລ້ວສຽງປືນດັງນັດໜຶ່ງນະ ບໍ່ຮູ້ວ່າເພິ່ນຍິງໝູປ່າ ຫຼືບໍ່ຮູ້ວ່າເພິ່ນຍິງອັນໃດເນາະ ກໍບໍ່ມີໃຜຮູ້ເລີຍນະ ເພາະວ່າລາວເປັນແບບເສຍສະຕິໄປເລີຍ. ເຂົາກໍພາລາວໄປປົວ ໄປປົວ ບໍ່ໄດ້ວ່າດີ ບໍ່ໄດ້ວ່າເກັ່ງ ກໍພາໄປປົວ ກໍບໍ່ສ່ວງບໍ່ເຊົາເນາະ ກໍເປັນບ້າ ເປັນບ້າເລີຍ ເສຍສະຕິໄປເລີຍ. ລາວເສຍສະຕິມາໄດ້ປະມານ 3-4 ປີ ແລ້ວລາວກໍໄດ້ຕາຍເນາະ ປ່ວຍຕາຍຍ້ອນໂລກປະຈຳໂຕລາວຫັ້ນແຫຼະ ແລ້ວລາວກໍໄດ້ເສຍຊີວິດໄປ. ບາດນີ້ຊາວບ້ານ ແລ້ວກໍນາຍພານແດງກໍບອກລູກບອກຫຼານເນາະ ລາວເອງກໍນັບຈາກເຫດການທີ່ເກີດຂຶ້ນໃນມື້ນັ້ນ ລາວກໍບໍ່ກ້າເຂົ້າປ່າໄປຫາລ່າສັດອີກເລີຍ ແລ້ວກໍສັ່ງສອນລູກຫຼານວ່າຢ່າເຂົ້າໄປໃນປ່າແຫ່ງນັ້ນເນາະ. ເປັນພູເຂົາ ພູເຂົາໜຶ່ງທີ່ວ່າເປັນພູເຂົາໃຫຍ່ເນາະ ຢູ່ທາງສະຫວັນນະເຂດ ແລ້ວກະເປັນພູເຂົາທີ່ວ່າລ່ຳລືກັນເນາະ ແບບວ່າ ຄັນອາຍຸນເວົ້າໄປນີ້ ວ່າບ້ານນັ້ນເມືອງນັ້ນ ເຂົາອາດຈະຮູ້ເນາະ ຄົນໃນພື້ນທີ່ຫັ້ນນະ ເພາະວ່າຄື FC ຜູ້ເພິ່ນສົ່ງມານີ້ ເພິ່ນວ່າເປັນພູເຂົາທີ່ວ່າດັງ ແລ້ວກໍຫຼາຍຄົນຮູ້ຈັກຫັ້ນນະເນາະ. ຫັ້ນແຫຼະທຸກຄົນ ສະຖານທີ່ບາງແຫ່ງເຮົາຍິນເຂົາເວົ້າ ຍິນເຂົາຊ່າເນາະ ເຮົາກະບໍ່ຄວນໄປລົບຫຼູ່ຫັ້ນແຫຼະເນາະ ບໍ່ຄວນກ້າວກ່າຍເຊື່ອແດ່ກໍດີຫັ້ນນະເນາະ. ຄືແບບວ່າເຮົາບໍ່ເຊື່ອຈັກດີ້ເລີຍ ບາງເທື່ອເຂົ້າໄປສຸ່ມສີ່ສຸ່ມຫ້າ ເຮັດອີ່ຫຍັງເຜິງພາງໂດຍທີ່ວ່າບໍ່ເຄົາລົບສະຖານທີ່ ກໍອາດຈະເຈີກັບເຫດການທີ່ວ່ານາຍພານທັງສອງຄົນນີ້ໄດ້ພົບເຈີເນາະ. ຫັ້ນແຫຼະທຸກຄົນ ເລື່ອງລາວກະຊິມີສ່ຳນີ້ເດີທຸກຄົນ ເລື່ອງລາວອາດຈະບໍ່ຍາວປານໃດເນາະ ເປັນເລື່ອງລາວຂອງນາຍພານທີ່ອາຍຸນເອົາມາເລົ່າໃຫ້ຟັງເນາະ. ຖ້າເກີດວ່າ FC ຜູ້ໃດມີເລື່ອງລາວຫຼອນໆ ເລື່ອງລາວມ່ວນໆ ຢາກໃຫ້ອາຍຸນເລົ່າ ກະຕິດຕໍ່ມາໄດ້ເດີ ອາຍຸນຈະຖິ້ມເບີ WhatsApp ຢູ່ໃນໃຕ້ຄລິບນີ້ເນາະ ກະທັກມາຫາອາຍຸນໄດ້ເນາະທຸກຄົນ. ບັນຍາກາດເລີ່ມມືດແຮງແລ້ວທຸກຄົນ ອາຍຸນເລີ່ມຢ້ານແລ້ວເນາະ. ດຽວເຈີກັນໃນຄລິບຕໍ່ໄປທຸກຄົນ ຂໍໃຫ້ນອນຫຼັບຝັນດີເດີ ຜູ້ໃດທີ່ເບິ່ງມາຮອດວິນາທີນີ້ ອາຍຸນຂໍຂອບອົກຂອບໃຈຫຼາຍໆ ບາຍບາຍ. ດຽວໃຫ້ເບິ່ງບັນຍາກາດຮອບໆ ອັນນີ້ແມ່ນຖຽງນາອາຍຸນທີ່ອາຍຸນເຄີຍຖ່າຍຄລິບຕະຫຼອດ ທີ່ອາຍຸນສຽວທີ່ສຸດກໍຄືຫັ້ນແຫຼະ ຢູ່ບ່ອນຫັ້ນແຫຼະເນາະ. ແລ້ວກໍກົກໄຮ ກົກນັ້ນ ແລ້ວກໍກົກຍາງ ບັນຍາກາດ ລົດຈັກອາຍຸນຈອດຢູ່ຫັ້ນເນາະ. ເດີທຸກຄົນເດີ ບາຍບາຍ.